ຜູ້ໃດຢູ່ເຮືອນ ຜູ້ໃດ? ປະໂຕ ມາຫຍັງ? ນອນຢູ່ນີ້. ຮະ? ນອນຢູ່ນີ້. ນອນຢູ່ນີ້. ສະບາຍດີເດີ ວ່າຊິມາບອກຄອບຄົວອ້າຍຕູນຫັ້ນແຫຼະ. ບອກຫຍັງ? ວ່າຊິມາບອກທາງຄອບຄົວອ້າຍຕູນ. ບອກ ລົງມາຫຼິ້ນຢູ່ເຮືອນມື້ນີ້. ສະບາຍດີນະ. ສະບາຍດີ. ວ່າຢາກບອກວ່າມື້ນີ້ໃຫ້ມາລົງຫຼິ້ນຢູ່ເຮືອນນ້ອງເດີ. ໂດຍ ໂດຍ. ໂດຍ. ເອົາ ພີ່ນ້ອງເອີຍ ມາເຈີກັນຕອນເຊົ້າ ພີ່ນ້ອງ ມາເບິ່ງໄກ່ ປູ້ຍ ພີ່ນ້ອງເອີຍ ນີ້ແຫຼະ ໄກ່ບ່າວຕູນ ສາມສີ່ໂຕ. ແຕ່ວ່າມື້ນີ້ນີ້ຕື່ນເຊົ້າ ປາດ ມີອີກສອງໂຕ ພີ່ນ້ອງເອີຍ ມັນ ໂອ້ ຈັກອອກມາໄດ້ຈັ່ງໃດມື້ວານນີ້ ໂຕໜຶ່ງ ພຸ້ນ. ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີ. ສະບາຍດີຕອນເຊົ້າເດີພີ່ນ້ອງເດີ ຕອນເຊົ້າວັນໃໝ່ ພີ່ນ້ອງເອີຍ. ອໍ ໂທ້ ໂທ້ ເອົ້າ ຜູ້ໃດຫັ້ນນະ? ເອົ້າ ແມ່ນເພີ ຜູ້ໃດຢູ່ເຮືອນ ຜູ້ໃດ? ປະໂຕ ມາຫຍັງ? ນອນຢູ່ນີ້. ຮະ? ນອນຢູ່ນີ້. ນອນຢູ່ນີ້. ສະບາຍດີເດີ. ນອນຢູ່ນີ້ ໂພດແທ້. ແປັບ ແປັບ ແປັບ. ສະບາຍດີ. ອ້າວ ສະບາຍດີອີກຄັ້ງ. ໂດຍ ສະບາຍດີເດີຕູນ ແລ້ວກໍສະບາຍດີພໍ່ແມ່ຜູ້ໃຫຍ່ ແລ້ວກໍ FC ເບິດສູ່ຄູ່ສູ່ຄົນເດີ. ວ່າແຕ່ມາຫຍັງເລີຍ? ມາກະວ່າຊິມາບອກຄອບຄົວອ້າຍຕູນຫັ້ນແຫຼະ. ບອກຫຍັງ? ວ່າຊິມາບອກທາງຄອບຄົວອ້າຍຕູນ. ບອກ ລົງມາຫຼິ້ນຢູ່ເຮືອນມື້ນີ້. ລົງມາຫຼິ້ນ ຫຼືວ່າລົງໄປຫຼິ້ນ? ລົງໄປຫຼິ້ນ. ແຕ່ ບອກແລ້ວບໍ່ ຫຼືຍັງ? ຍັງ. ກໍບອກ. ຢູ່ເຮືອນຄົວບໍ່? ແມ່ກໍບໍ່ຢູ່ ອ້າຍກໍບໍ່ຢູ່. ຫັ້ນ. ໄປ ໄປໃສ? ໄປກຸພຸງ ໄປຮ່ວມງານດອງ ດຽວຈັກໜ້ອຍເຂົາເຈົ້າກໍມາ. ມີແຕ່ອ້າຍຫຍັງ ອ້າຍກັບພີ່ເອື້ອຍ. ຢູ່ເຮືອນບໍ່? ແມ່ນ. ຊັ້ນກໍຝາກບອກເດີ ແມ່ກັບອ້າຍນະ. ບອກເອງ. ໂອ້ ຕອນນີ້ກໍຟ້າວແຮງນະ. ໂອເຄ ຢ້ານອັນນັ້ນຊື່ ແບບວ່າຢ້ານນ້ອງຄາວຽກ. ຫັ້ນກໍອ້າຍບໍ່? ໃສ? ແມ່ນ. ໄດ້ທາງນີ້ເລີຍ. ໂທ້ ນ້ອງບອງມາເວົ້າກັນ ອ້າຍນ້ອງຂອງບ່າວຕູນ. ເອົ້າ ອ້ອມຫຼັງ ອ້ອມ ສະບາຍດີນະ. ສະບາຍດີ. ວ່າຢາກບອກວ່າມື້ນີ້ໃຫ້ມາລົງຫຼິ້ນຢູ່ເຮືອນນ້ອງເດີ. ໂດຍ ໂດຍ. ໂດຍ. ຍັງບໍ່? ລັດທາງພຸ້ນອີກ. ມີບໍ່? ມີຄົນບໍ່? ໃສລະ? ພຸ້ນ. ຂຶ້ນໄດ້ບໍ່ເກີບ? ໄປເລີຍນະ ບໍ່ເປັນຫຍັງ. ໝົດເລີຍ. ເອື້ອຍ ມື້ນີ້ບໍ່ລົງຫຼິ້ນຢູ່ເຮືອນນ້ອງເດີ. ຄັນຢ່າເອົາມາຫັດເດ້. ວ່ານຳວ່າໄປກັບເຈົ້າ ວ່ານຳກາກາກູກໍໂດນລະມາເປກາ ອັນວ່າກໍເປອຸໂຊອີກ. ອັນວ່າກໍເປອຸໂຊ. ງອຍ ງອຍຈຸເອົາງ່າຍຕະ ໄອ້ມາຍອັນລຳງອຍຕະ. ເຈີງເຈົ້າ ພົງ ພົງ ກໍວ່າງເຈົ້າ ພົງ ເຈີງເສ. ປະມານ 90 ໂມງ ລົງເດີ ຕູນນຳ ຄືວ່າຍັງຢາກນອນ. ໂອ້ ເວົ້າ ໃຜຊິຢາກນອນນະ. ສັ່ນເລີຍເດີ. ລະດັບນີ້ນີ້ບໍ່ຢາກນອນ. ໄປ ມາກັບໃຜ? ມາກັບຜູ້ໃດ? ມາກັບໃດນະ ລຸ້ນດຽວ ພີ່ນ້ອງນີ້ແຫຼະ. ໄປ ຈະໄປສົ່ງ ໄປສົ່ງຂຶ້ນລົດ. ຈັກໜ້ອຍດຽວ ຖ້າສົມມຸດເຮັດຮີດແລ້ວ ດຽວຊິໂທໃສ່ເດີ. ໂອ້ ຍັງເຮັດຮີດອີກ. ສະບາຍດີເດີ ສະບາຍດີເດີ ເບິດສຸຄູ່ສຸຄົນເດີ. ລົງມາຫຼິ້ນເດີ ບຸນຫາດວັນນີ້. ໂອເຄ ໄປ ຈັກໜ້ອຍເຈົ້າຟ້າວໄປວຽກໄປງານ ເຮັດວຽກເຮັດງານ. ສວຍ ສວຍ. ຮະ ສວຍແລ້ວບໍ່? ແມ່ນລະເນາະ ນະ ຕື່ນສວຍເນາະ. ງ່າຍ ເຈົ້າ. ຄ່ອຍໄປຄ່ອຍມາເດີ. ໃຫ້ລົງໄປຈັກໂມງຈັ່ງນັ້ນນີ້? ຖ້ານ້ອງເມືອຮອດແຕ່ແດງ. ຫື? ຖ້ານ້ອງເມືອຮອດແຕ່ທ່າແຕງ ດຽວຊິໂທໃສ່. ນ້ອງຊິໄປທ່າແຕງອີກບໍ່ນີ້? ໄປເຮັດຫຍັງ? ຍັງໄປຊື້ອຸປະກອນຫັ້ນນະ. ອຸປະກອນຫຍັງ? ດຽວອ້າຍໄປຊື້ໃຫ້. ມີຫຼາຍ. ຮະ? ມີຫຼາຍ. ມີຫຍັງແດ່ລະ? ມີປະເພດຜັກເນາະ. ຕ້ອງໄປແຕ່ເຊົ້າ. ໂອເຄ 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 ເດີນທາງປອດໄພ. ພີ່ນ້ອງເອີຍ ພຸ້ນ. ໂອເຄ ພີ່ນ້ອງເອີຍ ນ້ອງບອງເພິ່ນມາຊວນ ມາບອກ ຫຼືວ່າມາບອກຫັ້ນນະ ມາບອກອ້າຍນ້ອງຂອງບ່າວຕູນ ວ່າແຕ່ອ້າຍນ້ອງພໍ່ແມ່ ມາບອກໄປຫຼິ້ນເຮືອນ ເພາະວ່າມື້ນີ້ເປັນມື້ທີ່ນ້ອງເພິ່ນຂຶ້ນ ເອີຍ ມື້ນີ້ເປັນມື້ທີ່ນ້ອງເພິ່ນເຮັດບຸນ ບຸນບ້ານ ຫຼືວ່າບຸນປະຈຳປີ ພີ່ນ້ອງເອີຍ. ໄປເບິ່ງໄກ່ຕໍ່ ພີ່ນ້ອງເອີຍ ໄປເກືອໄກ່ກ່ອນ ເກືອເປັດເກືອໄກ່ ແລ້ວກະໄປຫາເບິ່ງໄກ່ ແລ້ວກະ ເບິ່ງຊິເກືອໄກ່. ມັນອອກເບິດເລີຍ ມັນອອກໄປທາງໃດນໍບາດນີ້? ໃສ່ນ້ຳ ໃສ່ນ້ຳ. ອັນນີ້ຫຼານບ່າວຕູນ ມັກເບິ່ງ ມັກລ້ຽງໄກ່ຄືກັນ. ເວົ້າເລື່ອງໄກ່ນີ້ມັກ ມັນອອກໄປເບິດແຫຼະໄກ່. ເຕີ ກະຢ່າລະ ອອກກະຢ່າ ດຽວມື້ແລງຊິຈັບໃໝ່. ລອງໄປເບິ່ງເລີຍ ມັນອອກທາງໃດ ເລາະໄປເບິ່ງເລີຍເດີ. ມັນມີບ່ອນຮົ່ວບໍ່ ຂາດບໍ່ ຫຼືວ່າແນວໃດ? ດອກຕັ້ງໄວ້ເລີຍ ຕັ້ງເຢາະໆ ກໍເອົາເດີ ອັນນີ້ກະປອງ ໄປຢົດໃຫ້ດາກເດີ. ປັບ ປັບ ປັບ. ໄກ່ມີຢູ່ປະມານ 10 ກວ່າໂຕ ພີ່ນ້ອງເອີຍ ບໍ່ໄດ້ຫຼາຍ ໄກ່ບ່າວຕູນ. ມີປະມານສອງລຸ້ນນີ້ແຫຼະ. ມັກເວົ້າເລື່ອງລ້ຽງໄກ່ນະ ບ່າວຕູນມັກລ້ຽງແຕ່ນ້ອຍ ພີ່ນ້ອງເອີຍເນາະ. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ນ້ອຍ. ກະ FC ທ່ານໃດມີໄກ່ຫຼາຍໆ FC ທ່ານໃດມີໄກ່ຫຼາຍໆ ກະຝາກມາໃຫ້ລ້ຽງແດ່ເດີ ແບ່ງໃຫ້ລ້ຽງຈັກໂຕໜຶ່ງສອງໂຕກໍໄດ້. ໃສ່ຫຼາຍໆໂລດ ເຕັມເລີຍ. ໃຫ້ຫຼານອັນເຂົ້າໄປໃສ່ ເພາະວ່າຫຼານໂຕນ້ອຍໆ ເຂົ້າໄດ້ເຂົ້າງ່າຍຢູ່. ພໍລະ ສ່ຳນັ້ນພໍລະ ບໍ່ແມ່ນມັນຊິອາບ. ຈັກມັນອອກໄດ້ທາງໃດເນາະ ໄກ່ນີ້ກໍໄດ້ ກໍບໍ່ເຫັນມີປ່ອງ ບໍ່ເຫັນມີຮູອີ່ຫຍັງ. ຫົວຫັ້ນເບິດພີ່ນ້ອງ ພໍດີເບິດມື້ວານນີ້ເລີຍ. ຫົວຫັ້ນເບິດກໍເອົາເຂົ້າສານ ເອົາເຂົ້າສານມາເກືອ. ນີ້ ນີ້ມັນອອກໄປໄດ້ພີ່ນ້ອງເອີຍ ໄກ່ ນີ້ໆໆ ໂທ້ ຈະມັນອອກໄປທາງໃດເດ້ເນາະ. ຄືວ່າມື້ວານນີ້ກະເບິ່ງຄືແບບມັນຄັກແລ້ວນາ ຕົວຜູ້ຊ້ຳອອກໄປໄດ້. ເອີ ພີ່ນ້ອງເອີຍເນາະ ກະບ່າວຕູນກະຊິຂໍໃຊ້ໂອກາດນີ້ເລີຍ ເວົ້າເລື່ອງປະເດັນເລື່ອງ ມີຄລິບຄລິບໜຶ່ງພີ່ນ້ອງເອີຍ ບ່າວຕູນຍອມຮັບວ່າບ່າວຕູນໜີ ໜີກໍຄືປິດຄອມເມັນໜີຫັ້ນນະ. ແລ້ວກະແນ່ນອນ ແນ່ນອນວ່າຄົນເຮົານີ້ມີຄົນຮັກ ແລະ ມີຄົນຄຽດ ພີ່ນ້ອງເອີຍ ມີຄົນຮັກ ແລະ ມີຄົນບໍ່ມັກ ວ່ານັ້ນ. ມີຄລິບໜຶ່ງທີ່ບ່າວຕູນໄປຫານ້ອງບອງ ພີ່ນ້ອງເນາະ ບ່າວຕູນໄປຫານ້ອງບອງແລ້ວ ນ້ອງບອງແບກຟືນເນາະ ນ້ອງບອງແບກຟືນ ແບກຟືນ ແລ້ວກະຟືນຫັ້ນມັນກະເບົາໂພດເນາະ ເພາະວ່າມັນເປັນໄມ້ກົກທອງ ຖ້າພີ່ນ້ອງຮູ້ວ່າກົກທອງຫັ້ນນະ ກົກທອງ ກົກທອງທີ່ຄືທາງບ້ານເຮົາມັກປູກ ແບບວ່າປ ປູກຢູ່ໃນສວນກາເຟ ເພື່ອໃຫ້ກາເຟມັນຮົ່ມ ແລ້ວມັນແຫ້ງ ແລ້ວມັນເບົາ ພີ່ນ້ອງເອີຍ. ເບົາແຫຼະ ຍອມຮັບວ່າແມ່ນ ບ່າວຕູນບໍ່ໄດ້ຊ່ອຍນະ ກໍຄືບ່າວຕູນວ່າຊິຊ່ອຍແລ້ວ ແຕ່ນ້ອງບອງວ່າບໍ່ເປັນຫຍັງ ບໍ່ເປັນຫຍັງ ດ້ວຍຄວາມວ່າມັນເບົາຫັ້ນນະ ນ້ອງເພິ່ນກໍເລີຍຢອກວ່າ ບໍ່ເປັນຫຍັງ ຢ້ານເສື້ອອ້າຍເປື້ອນ ປະມານນັ້ນຫັ້ນນະ. ແຕ່ມັນເບົາອີ່ຫຼີ ບ່າວຕູນລອງຍົກແລ້ວ ຕອນຫຼັງໃໝ່ລອງຍົກນະ ຈັ່ງຊີ້ ມັນເບົາອີ່ຫຼີນະ ມັນບໍ່ໄດ້ໜັກຫັ້ນນະ. ແຕ່ວ່າກະແນ່ນອນແຫຼະ ດ້ວຍຄວາມວ່າສິ່ງໃດທີ່ເຮົາແບກ ແລະ ໃຊ້ຜູ້ຍິງແບກ ແລະ ຜູ້ຊາຍຍ່າງຊື່ໆ FC ຫຼາຍໆຄົນກໍບໍ່ມັກ ເພິ່ນກໍເວົ້າຫຼາຍຢູ່ຫັ້ນ ຈົນຄລິບໃດຄລິບໃດເພິ່ນກໍມາເວົ້າ ໄປເບິ່ງຄລິບຂອງບ່າວຝົນ ເພິ່ນກໍມາເວົ້າ. ໂອ້ ຮູ້ສຶກວ່າເນາະ ຄັນຖາມວ່າເມື່ອຍບໍ່ກັບ FC ແບບນີ້ ເພິ່ນມາເວົ້ານະ ເມື່ອຍ ແຕ່ກະຂອບອົກຂອບໃຈ ຖ້າບໍ່ມີ FC ແບບນີ້ ບ່າວຕູນກໍບໍ່ມີແຮງຊິສູ້ ກໍບໍ່ມີແຮງຜັກດັນ. ແຕ່ສຳລັບ FC ທີ່ໃຫ້ກຳລັງໃຈ ກໍເປັນການດີທີ່ເພິ່ນມາໃຫ້ກຳລັງໃຈໃຫ້ບ່າວຕູນມາຕະຫຼອດ ແລ້ວກະ FC ທີ່ບໍ່ໄດ້ໃຫ້ກຳລັງໃຈ ແຕ່ເພິ່ນມາເບິ່ງແລ້ວເພິ່ນເມັ້ນຫັ້ນນະ ກໍເປັນການດີຄືກັນ ເພາະວ່າບ່າວຕູນ ເຮັດໃຫ້ບ່າວຕູນຮູ້ວ່າຂາດຕົກບົກຜ່ອງຢູ່ບ່ອນໃດເນາະ ຂາດຕົກບົກຜ່ອງຢູ່ບ່ອນໃດ ເຮົາກໍສາມາດແກ້ໄຂໄດ້ເນາະ. ແລະ ສຳລັບ FC ທີ່ໃຫ້ກຳລັງໃຈ ເພິ່ນສ່ວນຫຼາຍຈະບໍ່ໄດ້ຕຳໜິອີ່ຫຍັງຫັ້ນນະ ເພິ່ນມີແຕ່ມາເບິ່ງແລະໃຫ້ກຳລັງໃຈ. ໂຕນີ້ແຮ່ງຮູ້ສຶກແບບວ່າດີໃຈ ຮູ້ສຶກວ່າຊາບຊຶ້ງດີ ຊາບຊຶ້ງໃຈ ແບບວ່າເພິ່ນຮັກເຮົາຫັ້ນນະ ຂະໜາດວ່າເຮົາເຮັດຜິດ ເພິ່ນຍັງບໍ່ຢາກເວົ້າ ປະມານນັ້ນ. ແບບຂະໜາດເຮົາເຮັດຜິດ ເພິ່ນຍັງບໍ່ຢາກເວົ້າຫັ້ນນະ. ໂຕນີ້ແຫຼະຄືເພິ່ນຮັກເຮົາອີ່ຫຼີ. ຂະໜາດເຮົາເຮັດຜິດ ເພິ່ນຍັງບໍ່ຢາກເວົ້າ ມີແຕ່ເພິ່ນມາເບິ່ງ ແລະ ໃຫ້ກຳລັງໃຈມາຕະຫຼອດ. ໂອເຄ ກໍບໍ່ວ່າກັນພີ່ນ້ອງເອີຍ ຈະເປັນແບບໃດກໍຕາມແຕ່ ບ່າວຕູນກໍຮັກເບິດສູ່ຄູ່ສູ່ຄົນນັ້ນແຫຼະ. ຂອບອົກຂອບໃຈເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງ ເຂົ້າມາຕິດຕາມຄລິບຂອງບ່າວຕູນຕັ້ງແຕ່ນັ້ນມາ. ຖ້າບໍ່ມີ FC ກໍບໍ່ມີບ່າວຕູນໃນຊຸມື້ນີ້ ພີ່ນ້ອງເອີຍ. ຫຼັກໆກໍຕ້ອງຂອບອົກຂອບໃຈ FC ຂອງນ້ອງບອງຫຼາຍໆເດີ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຕູນເນາະ. ກະເຊື່ອວ່າ FC ນ້ອງບອງຫຼາຍ ຫຼາຍ ຍອມຮັບວ່າທີ່ມາເບິ່ງຄລິບຂອງບ່າວຕູນນີ້ມີແຕ່ FC ຂອງນ້ອງເພິ່ນ. ສຳລັບ FC ບ່າວຕູນເອງນີ້ໜ້າຈະບໍ່ມີ ໜ້າຈະບໍ່ມີຂອງບ່າວຕູນເອງ. ສ່ວນຫຼາຍກໍຂອງນ້ອງບອງເພິ່ນລະ. ຍອມຮັບວ່າເພິ່ນຫຼາຍລະ ຖ້າໄດ້ຖ່າຍເພິ່ນລະມີຄົນເບິ່ງແດ່ນະ. ຂອງບ່າວຕູນເອງນີ້ ຖ້າຊິມີກໍຄືມີແຕ່ຄອບຄົວຂອງບ່າວຕູນເອງ ພີ່ນ້ອງຢູ່ເຮືອນ. ມີແຕ່ເພິ່ນນັ້ນແຫຼະມັກເບິ່ງທຸກມື້ທຸກມື້ພີ່ນ້ອງ ແລ້ວວ່າເອື້ອຍອ້າຍນ້ອງເພິ່ນເບິ່ງຫັ້ນນະ ກໍຊິມີແຕ່ສ່ຳນັ້ນແຫຼະ ຂອງບ່າວຕູນເອງ ບໍ່ໄດ້ຫຼວງບໍ່ໄດ້ຫຼາຍ. ໂອເຄພີ່ນ້ອງເອີຍ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ກ່ອນ ແຕ່ວ່າຊິໄດ້ເດີນທາງໄປເຮືອນນ້ອງບອງພີ່ນ້ອງເອີຍ. ຍັງລືມເວົ້າເນາະ ນ້ອງບອງນີ້ເພິ່ນມາຊວນເອື້ອຍອ້າຍນ້ອງຂອງບ່າວຕູນ ຄອບຄົວຂອງບ່າວຕູນ ໄປຮ່ວມງານບຸນ ໄປຮ່ວມງານບຸນເນາະ. ແລ້ວກະອັນນີ້ແມ່ນບໍ່ແມ່ນເພິ່ນ ບໍ່ແມ່ນເພິ່ນຊວນແຕ່ໜ້າໄມ ເພິ່ນຊວນຫຼັງໄມກໍເພິ່ນຊວນອີກ. ເພິ່ນຢ້ານວ່າອ້າຍນ້ອງ ແລ້ວກະເອື້ອຍອ້າຍນ້ອງບໍ່ເຊື່ອ ຢ້ານວ່າເອື້ອຍອ້າຍນ້ອງຄິດວ່າຊວນແຕ່ລະໜ້າໄມຊື່ໆນະ. ຫຼັງຈາກນ້ອງເພິ່ນຊວນຫຼັງໜ້າໄມແລ້ວເມື່ອກີ້ນີ້ ເພິ່ນບອກໃຫ້ບ່າວຕູນຢຸດກ້ອງ ແລ້ວກໍເພິ່ນກັບມາບອກອີກ ເພິ່ນກັບມາບອກອີກ ອ້າຍກັບພີ່ເອື້ອຍ ເພິ່ນກັບມາບອກອີກ ໃຫ້ໄປ ຢ້ານວ່າອ້າຍນ້ອງຂອງບ່າວຕູນບໍ່ເຊື່ອວ່າເພິ່ນຕັ້ງໃຈຊວນອີ່ຫຼີ. ແຕ່ສຳລັບບ່າວຕູນເອງນີ້ ດ້ວຍຄວາມວ່າຢູ່ນຳກັນຈັກເທົ່າໃດເທື່ອແລ້ວ ຮູ້ນິດໄສ ຮູ້ນິດໄສວ່າບ່ອນໃດນ້ອງຈິງຈັງ ບ່ອນໃດນ້ອງບໍ່ຈິງຈັງ ອັນໃດນ້ອງຈິງຈັງ ອັນໃດນ້ອງບໍ່ຈິງຈັງ ບ່າວຕູນຮູ້. ຄືຈັ່ງຊີ້ແຫຼະ ນ້ອງເພິ່ນຈິງຈັງມາແຕ່ເຊົ້າໆ ມາຊວນ ມາບອກວ່າຊັ້ນ ມາບອກອ້າຍນ້ອງ ແລ້ວມາບອກຄອບຄົວຂອງບ່າວຕູນໄປຫຼິ້ນເຮືອນ ໄປຫຼິ້ນເຮືອນນ້ອງເພິ່ນ ແຕ່ບໍ່ຮູ້ວ່າທາງອ້າຍນ້ອງຈະໄປທັນຫຼືບໍ່ ຢ້ານວ່າຄາວຽກທາງອື່ນ. ແລ້ວກໍນ້ອງເພິ່ນໄປທ່າແຕງເລີຍ ໄປຊື້ຜັກຫຍ້າ ຜັກຫອມ ເພື່ອໄດ້ໃສ່ຂອງກິນຂອງຢາກ. ມັນຈະປະມານນັ້ນແຫຼະພີ່ນ້ອງ. ໄປເຈີກັນຢູ່ເຮືອນນ້ອງບອງເລີຍ ວ່າບ່າວຕູນກະບາງເທື່ອກະຊິໄດ້ໄປຊ່ອຍງານເພິ່ນ ຊິໄດ້ໄປຊ່ອຍວຽກເພິ່ນ ຖ້າວຽກນ້ອງເພິ່ນຫຼາຍ ຖ້າວຽກບໍ່ຫຼາຍກະຊິໄດ້ໄປກິນເຂົ້າ ຖ້າວຽກຫຼາຍກະຊິໄດ້ໄປຊ່ອຍນ້ອງເພິ່ນ ໃນໜຶ່ງມື້ມື້ນີ້ ໜ້າຈະໄປຢູ່ຫັ້ນແຫຼະ ຢູ່ເຮືອນນ້ອງບອງ. ໂອເຄ ເຈີກັນ ບາຍບາຍທຸກຄົນ ເຈີກັນຢູ່ພຸ້ນເລີຍ ໄປແລ້ວ.